ອຶບ ເຮັດ ພີ່ນ້ອງ ຄັກຄືກັນໄດ໋ພໍ່ເອີຍ ແບບນີ້ກໍໄດ້ເນາະ. ເອົາຜ້າກະຈົງກະຈາດຂັງແລ້ວ ເຮົາກໍຈຸໄຟຢູ່ລຸ່ມພີ້ເລີຍ ມັນຈັ່ງບໍ່ເປື້ອນເຮືອນ ຈັ່ງບໍ່ ຄວັນໄຟຈັ່ງບໍ່ເຂົ້າເຮືອນອີກເນາະ. ອຶບ ອຶບ ເຮີ້ຍ ບໍ່ມີແນວກິນມື້ແລງຕົວະລູກ. ເອົາ ໂດຍ ລະບ່າວເອົານີ້ມາຝາກເດີ. ໂດຍ ເອົາໝາກແຕງ ນ້ຳສຸດນ້ຳໄຮ່ເຈົ້າມີຢູ່ບໍ່? ບໍ່ມີ. ເອົ້າ ຕາຍ ຄືບໍ່ປູກລູກຫຼ້າ? ຖ້າປູກມັນຕາຍ. ມັນຕາຍ. ໂດຍ ເອົາຕົ້ນຫຍັງ? ຕົ້ນຫຍັງກໍເອົາໝົດ. ເອົາຕົ້ນຫຍັງໄດ້ ຫາຫັກເອົານຳທາງກໍໄດ້ດອກຊັ້ນເນາະ ບໍ່ຊື້ກໍຢ່າເນາະ ຕົວນັ້ນ. ໂຢວ່າເອົາຕົ້ນຫຍັງກໍໄດ້ວ່າຊັ້ນເນາະ. ໝາກມ່ວງ ໝາກມ່ວງມີເດ້ນີ້ ສອງສາມຕົ້ນພຸ້ນໝາກມ່ວງ. ເອົາຫຍັງອີກບາດນີ້? ເອົາ ໝາກມ່ວງເຂົາກໍຍາກ ຢາກໄດ້ໝາກມ່ວງຕົວເອງ. ເອົາໝາກມ່ວງເນາະ. ໂດຍ ໝາກມ່ວງໃຫຍ່ ໝາກມ່ວງໂລເນາະ. ແລ້ວກໍເອົາຫຍັງອີກບາດນີ້? ໝາກ ໝາກດິນຈີ່ ໝາກດິນຈີ່. ອໍ ເຕົ້າຂຽວ ພີ່ນ້ອງເອີຍເນາະ ກຳລັງແຕກກໍ ຫຍ້າກໍບໍ່ມີເນາະ. ເພິ່ນເສຍຫຍ້າ ເພິ່ນຫຼົກຫຍ້າອອກແລ້ວ ມີແຕ່ກົກເຂົ້າສະຫຼຸບສັບລາບຢູ່ນີ້ ພີ່ນ້ອງເອີຍ. ປ້າ ງາມເດີເນາະ. ແຕ່ວ່າເພິ່ນບໍ່ນິຍົມກັນປູກ ອັນວ່າໝາກແຕງເດ້ ພີ່ນ້ອງເອີຍເນາະ. ບໍ່ປູກໝາກແຕງ ບໍ່ປູກອັນໝາກໝູ່ ຍັງໄດ້ເນາະ. ໂດຍ ແຕ່ບິດກໍໃຜເຮັດບໍ່ເປັນເດ້ເນາະ. ໂດຍ ເຮັດຫຍັງຕ້ອງຮຽນ ເນາະ. ບໍ່ຮຽນບໍ່ເປັນ. ກຳລັງຊິຕຳເຮັດຫຍັງນີ້? ກິນສົ້ມ ກິນສົ້ມ. ໂດຍ ເຮັດແຈ່ວຫວານ ແຕ່ເບິ່ງແລ້ວຄືຊິເປັນແຈ່ວເຄັມ ເບິ່ງຄັກແລ້ວພີ່ນ້ອງເອີຍເນາະ. ແຈ່ວຫວານ. ເອີ ແມ່ນເຕີບ. ນ້ຳຕານ. ເສື້ອງາມເນາະ. ໂດຍ ງາມເດ້. ພີ່ນ້ອງເອີຍ ອ່ະເນາະ ບັນຍາກາດກັບມາຕອນຄ່ຳໆ ພີ່ນ້ອງເອີຍເນາະ ມາຫາທາງຄອບຄົວນ້ອງນ້ຳເຮືອນງາມກ່ອນບາດນີ້ ພີ່ນ້ອງເອີຍ. ທາງຕູ້ພໍ່ເພິ່ນກຳລັງເຮັດຫຍັງເນາະພໍ່ນີ້? ຕູບ ເຮັດອັນນັ້ນ ເຮັດກິນ ເຮັດກິນ. ໂອ້ ເຮັດຂີ້ຕະໄພ. ແມ່ນ. ເຮັດມຸງຈູຟືນຈູໄຟບໍ່ນີ້? ແມ່ນ. ໂອ້ ເພິ່ນຊິເຮັດແບບໃດພໍ່ນີ້? ຊິເຮັດຢູ່ຕາລາງເລີຍບໍ່? ແມ່ນ. ເຮັດຕັ້ງຢູ່ແບບຊີ້ເລີຍ? ແມ່ນ. ອໍ ແລ້ວອັນ ເອົາອີ່ຫຍັງຂັງເອົາ ແລ້ວຈູໄຟຢູ່ລຸ່ມນີ້ເນາະ? ແມ່ນ. ໂອ້ ພີ່ນ້ອງເອີຍເນາະ ຄັກແລ້ວ ສະແບບຊີ້ກໍໄດ້ ຄັກຄືກັນເດ້ນີ້ເນາະ. ຮຶບ ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນເດີເນາະ. ເອົາ ບັນຍາກາດຕອນແລງໆ ແຜງກາຍຢູ່ບ້ານນ້ອງນ້ຳຄືເກົ່າເນາະ. ຜູ້ ທາງພຸ້ນເພິ່ນກໍກຳລັງກົນມັນຢູ່ ພີ່ນ້ອງເອີຍ ຍັງບໍ່ຢ່າຢູ່ທາງນັ້ນເນາະ ຍັງບໍ່ເລີກບໍ່ລາກັນຢູ່. ທາງນີ້ກໍກຳລັງຕິດຕັ້ງມຸງຈຸໄຟ ພີ່ນ້ອງເອີຍ ເຮັດເຮືອນຄົວເອົາເອງບາດນີ້ເນາະ. ອຶບ ເຮັດ ພີ່ນ້ອງ ຄັກຄືກັນໄດ໋ພໍ່ເອີຍ ແບບນີ້ກໍໄດ້ເນາະ. ເອົາຜ້າກະຈົງກະຈາດຂັງແລ້ວ ເຮົາກໍຈຸໄຟຢູ່ລຸ່ມພີ້ເລີຍ ມັນຈັ່ງບໍ່ເປື້ອນເຮືອນ ຈັ່ງບໍ່ ຄວັນໄຟຈັ່ງບໍ່ເຂົ້າເຮືອນອີກເນາະ. ວ້າວ ພີ່ນ້ອງເອີຍ ເອົາເນາະ ມາກໍບໍ່ມີຫຍັງມາຢ້ຽມມາຢາມແມ່ເນາະ. ສະບາຍດີ. ໃສສະ ນ້ອງນ້ຳໄປທາງໃດລະແມ່? ນ້ອງນ້ຳໄປເຮືອນນ້ອງລະນ້ອຍ. ໄປຫຼິ້ນຢູ່ພຸ້ນບໍ່? ໂດຍ. ໂອ້ ພີ່ນ້ອງເອີຍ ບໍ່ມີຫຍັງມາຕ້ອນ ໝາກແຕງສຸກ ເອົາໄວ້ກິນກັບເຂົ້າມື້ແລງເດີ. ໂດຍ. ພີ່ນ້ອງ ໝາກແຕງສອງໜ່ວຍເນາະ. ເອົາ ລຸ້ນເບິ່ງ ເພິ່ນຊິເຮັດໝ່ອງນີ້ເລີຍບໍ່ພໍ່ ຫຼືວ່າຊິຫາມໄປບ່ອນອື່ນ? ບໍ່ ມື້ນີ້ເລີຍແລ້ວ. ເອົາຢູ່ນີ້ເລີຍ. ແມ່ນ. ໂທ້ ອຶບ ອຶບ ອຶ ອຶ ອັບ ອັບ ໂອ້ຍ ເນາະ ອັກ ອັນນີ້ພີ່ນ້ອງເອີຍ ເອົາເນາະ ໄປຢ້ຽມໄປຢາມເບິ່ງທັງນ້ອງມາຍນ້ອງທາຍເພິ່ນອີກກ່ອນ ເນາະ ເປັນຈັ່ງໃດ? ອໍ ໄມ້ອັນວ່າໂຕທີ່ເຮືອນຫຼັງເກົ່າພຸ້ນເດ້ເນາະນີ້ເນາະ. ແມ່ນ. ເພິ່ນເດືອຕອນນະພີ່ນ້ອງເອີຍ ເຫຼັກຕະປຸງຕະປູຕອກໃສ່ ອັນນີ້ກໍມຸງໄວ້ແບບນີ້ຕະຫຼອດເລີຍນີ້ພີ່ນ້ອງເອີຍເນາະ. ຜູ້ ທາງ ໂອ້ ທາງລຸງໜວດກໍມາແຫຼະພີ່ນ້ອງເອີຍ ລຸງໜວດເນາະ ລຸງໜວດ ໜວດປິວ ເພິ່ນຂີ່ລົດຈັກມາເລີຍນີ້ພີ່ນ້ອງເອີຍ. ອາໂທ້ ໂອ້ ແອງ ເຢຍອຳ ໂອ້ ພີ່ນ້ອງເອີຍເນາະ ຫາກໍຮອດບໍ່? ໂດຍ. ອາໂທ້ ພີ່ນ້ອງ ໜ້າມືດຕາລາຍມາຢູ່ ອຶກຈັກ. ສີໝວກ ໃຊ່ບໍ່ ບໍ່ບຸນຂຶ້ນມາຢູ່ ຄືບໍ່ຂຶ້ນມານຳລາວ? ເອົ້າ ຂ້ອຍນອນຢູ່ພະລານເດ້. ບໍ່ໄດ້ນັດເພິ່ນ. ໄປທາງໃດ ຂ້ອຍວ່າເຮືອນຍັງບໍ່ໄດ້ຂຶ້ນມາ. ກໍເລີຍວິ່ງມາເລີຍບາດນີ້. ແມ່ນ ມານອນຢູ່ພະລານໄດ້ກໍເອົາລົດຊິໄວ້ໃສບາດນີ້? ບໍ່ມີໝ່ອງປະລົດ ກໍເລີຍຂຶ້ນມາເລີຍເນາະ. ແມ່ນ ຢາກເມືອຕອນໃດກໍເມືອເນາະ. ແມ່ນ ໂອ້ຍ ກັບອີກຢ່າງ ບາງທີອອກຈາກນີ້ກໍອາດຊິເມືອຕໍ່ ບ້ານສາວພອນຄືເກົ່າ. ໂດຍ. ໂທ້ ພີ່ນ້ອງເອີຍ ຫູບໍ່ອອກຄວັນພຸ້ນບໍ່ນີ້ເນາະ ເພິ່ນຊິຮອດ ກໍບໍ່ດົນ 100 ກວ່າກິໂລ ພີ່ນ້ອງເອີຍ ຊົ່ວໂມງໜຶ່ງ ແມ່ນ ດຽວແລ່ນຈັກຮ້ອຍ ໂພດໂພຫຼອກອັນນີ້ ພີ່ນ້ອງເອີຍ. ວັນ 70. ໂອ້ຍ 70 ເດ້ບໍ່ ເພິ່ນກໍກວ່າແລ້ວ ຊົ່ວໂມງ ເພິ່ນກໍຊົ່ວໂມງໜຶ່ງກໍກວ່າແລ້ວອະ. ເອົ້າ ຂ້ອຍອອກມາຈາກຫັ້ນ ຄືວ່າແນ່ເນາະ ຢູ່ພະລານນີ້ເນາະ. ແມ່ນ. ມັນກໍຈະໃກ້ຂຶ້ນມາພີ້ໄດ້ເດ້ນີ້. ຂ້ອຍອອກຈາກຫັ້ນ 3 ໂມງ ຂ້ອຍມາຮອດເຊໂປນນະ 4 ໂມງເປະເລີຍ. ເອົາ ພີ່ນ້ອງເອີຍ ພັກຜ່ອນ ພັກຜ່ອນຊັ້ນເນາະ. ໂອ້ຍ ແດດເຕັງໆມາກັນເດ້ ໂພດອີ່ຫຼີນີ້ ພີ່ນ້ອງເອີຍເນາະ. ໄປຫາທາງນ້ອງເພິ່ນກ່ອນເນາະ. ອາດຊິມາບໍ່ເຈົ້າກໍໄດ້. ແມ່ນ ຫາກໍຮອດ ຮອດແຕ່ເວັນພຸ້ນແຫຼະ ພີ່ນ້ອງເອີຍເນາະ. ແວະວຽນເຂົ້າມາຮອບສອງກ່ອນ. ໂອ້ ເບິ່ງຫັ້ນ ພີ່ນ້ອງເອີຍ ປາດໂທ້ ຍັງບໍ່ເລີກບໍ່ລາຢູ່ທາງນີ້ເນາະ. ໃສ ທາງນີ້ຖືວ່າຮຽບຮ້ອຍເບິດແລ້ວບໍ່ ພີ່ນ້ອງເອີຍເນາະ. ຊັ້ນກິ່ງລິງບາດນີ້ເນາະ ດິງຕົກສ້າງຫາງຊັ້ນກິ່ງລິງແລ້ວບາດນີ້ ພີ່ນ້ອງເອີຍ. ອໍ ໂຕ ງາມ ພີ່ນ້ອງເອີຍ ເບິ່ງມຸມນີ້ເນາະ ສະອາດດີ ກ້ຽງກວາຍ. ນີ້ ສະລົງໂລດມຸມນີ້ ມຸມໜ້າເຈົ້າໃກ້ໆນີ້ ພີ່ນ້ອງເອີຍເນາະ ມັນຢາກໂກນໆຢູ່. ລາວຊິບຸກຢູ່ມຸມນີ້ບາດນີ້ ລາວຊິຂຸດເປັນຄອງໃຫ້ນ້ຳໄຫຼໄປພີ້ ພີ່ນ້ອງເອີຍ ເພາະວ່ານ້ຳມັນເຂົ້າເດີ່ນລາວເນາະ. ອໍ ເທົ່າຊິໂລດລົງນີ້ໄດ້ເດ້ບາດນີ້ ພີ່ນ້ອງເອີຍ. ຮຶບ ຈຸກຈັກ ພີ້ ນ້ຳມັນມາແຕ່ພີ້ ພີ່ນ້ອງເອີຍເນາະ ຂຶ້ນລົງມາແຕ່ປ່າທາງຫຼັງບ້ານຂອງນ້ອງນ້ຳເພິ່ນ ຊັດລົງມານີ້ ຊັດລົງມານີ້ ແລ້ວກໍໂຕນລົງໃສ່ດິນເຮົານີ້ແຫຼະ ວ່າຊັ້ນຊະເນາະ. ນີ້ ມຸມນີ້ມັນຢາກຕ່ຳຢູ່ລູກເອີຍ ມຸມຕົວໜ້າລໍ້ເຈົ້ານີ້ເນາະ ຢາກຕ່ຳຢູ່. ໂອ້ ຍັງບໍ່ເລີກບໍ່ລາຢູ່. ຍັງບໍ່ເລີກ. ໂອ້ຍ ສະບາຍດີເດີເນາະ ມານຶກວ່າຊິພາກັນເມືອພຸ້ນ ດຽວຂ້ອຍແລ່ນເມືອພຸ້ນສະໝ້ອຍຢູ່ ກັບມາຫາຊຸມເຈົ້າອີກ ພີ່ນ້ອງເອີຍເນາະ. ສະບາຍດີ. ສະບາຍດີ ຂຸດເອົາດິນແດນກ່ອນເນາະ. ໂດຍ. ອໍ ນີ້ສະລົງໃກ້ໆນີ້ໂລດອ້າຍເອີຍ ນີ້ໂຍນລົງມານີ້ ມຸມນີ້ເນາະ. ໂດຍ. ມັນຢາກຕ່ຳໆຢູ່ມຸມນີ້ ພີ່ນ້ອງເອີຍເນາະ ທາງ FC ເພິ່ນເບິ່ງກໍວ່າ ໂອ້ ຢາກຕ່ຳຢູ່ມຸມນີ້ວ່າຊັ້ນ. ໂດຍ. ນ້ອງນາງນ້ອຍເພິ່ນເນາະ ມຸນຄິງຄິງນ້ອຍໆກໍເກັ່ງ ພີ່ນ້ອງເອີຍເນາະ. ຂ້ອຍບອກແລ້ວ ໃສ່ເສື້ອຂ້ອຍແລ້ວມັນດຸໂລດໄດ໋ ພີ່ນ້ອງເອີຍເນາະ. ວ່າເລີກະ ວັນມັນຈົມເດ້ ວ່າຄິດຢູ່ມື້ໃດເນາະ ເບົາຈັນມາເຂົາວ່າ. ຄືນ້ອງໆຢູ່ ຄອງຄອຍຢູ່ບໍ່? ໂດຍ. ຕາຍຄັກບາດນີ້ ພີ່ນ້ອງເອີຍເນາະ ນ້ອງເພິ່ນກໍຄອຍທາງຢູ່. ບໍ່ກ້າໄປປະທາງອື່ນແຫຼະ ສາທາງບໍ່ຈັນກໍໄດ້ ພີ່ນ້ອງເອີຍເນາະ. ຊິທ່ຽວຂຶ້ນມາຫາເລື້ອຍໆນີ້ແຫຼະເນາະ. ຖາມຫາວ່າບໍ່ເຫັນ ເບິ່ງແຕ່ ຄິດຮອດກະເບິ່ງແຕ່ຄລິບເບົາຈັນນັ້ນແລ້ວກະ. ດຳນາເຫັນຢູ່ບໍ່ ຂ້ອຍດຳນາ? ມາກະເຫັນແລ້ວ ເບິ່ງໂທລະສັບນຳ ອັນລະນ້ອຍ. ກອງກົ້ນກົ້ນມັນຢູ່ເນາະ. ໂດຍ. ໂທ້ ພີ່ນ້ອງເອີຍ ຈັກໂມງນີ້ຊິເມືອນີ້ ຈັກໂມງ? ຫາກະ 6 ໂມງນັ້ນແຫຼະ. ໂດຍ. ຖ້າວິດແສງແດດພຸ້ນໄດ໋ເນາະ. ໂດຍ. ຜູ້ ພີ່ນ້ອງເອີຍ ເຮັດ ມັນບໍ່ໄດ້ກິນເຂົ້າຊ້ຳໄດ໋ຫັ້ນ ນ້ອງເພິ່ນນີ້ເນາະ. ອ່ອນແອເບິດແລ້ວນີ້ ພີ່ນ້ອງເອີຍ ທາງນີ້ຫົວຫຍຸ້ງຫົວຫຍອງເບິດແລ້ວ ທາງ ເຂົ້າທ່ຽງ ເຂົ້າທ່ຽງກໍຍັງບໍ່ໄດ້ກິນ. ໂດຍ. ໂອ້ຍ ເຂົ້າອົກເຂົ້າໃຈອີ່ຫຼີນີ້ ພີ່ນ້ອງເອີຍເນາະ. ທັງແມ່ທັງລູກສີ່ຄົນຫຼັກໆແລ້ວເນາະ ລູກຊາຍສອງຄົນຍັງບໍ່ໃຫຍ່ ຍັງບໍ່ໃຫຍ່ ຍັງເຮັດວຽກບໍ່ໄດ້. ໂອເຄ ນີ້ແຫຼະ ໝ່ອງນີ້ແຫຼະອ້າຍເອີຍ ນີ້ໝ່ອງອ້າຍຖິ້ມລົງມານີ້ເນາະ ມັນຢາກຕ່ຳໆຢູ່. ໂອ້ ງາມເດີ ບາດລາວແປງຮຽບຮ້ອຍ ພີ່ນ້ອງເອີຍເນາະ ເຮັດເອີ່ງເຕີງຢູ່ບາດນີ້. ໂທ້ ເມື່ອບາດແລງມັນກໍນອນຊ່ຳສະຫຼົບພຸ້ນແຫຼະນີ້ເນາະ. ໂດຍ ນອນ ເຮັດຄັ້ງແລກແລ້ວນອນ ຮະ ຫຼັບມ່ວນອີ່ຫຼີ. ນີ້ຄັ້ງແລກ ມື້ນັ້ນຫັ້ນແຫຼະ ຕັ້ງແຕ່ມື້ນັ້ນເມືອແລ້ວນອນມ່ວນບາດນີ້ ນອນມ່ວນເລີຍ. ບໍ່ໄດ້ຕິ່ງນິ່ງໄປໃສເລີຍເຮົາ. ອ້າຍ ພີ່ນ້ອງເອີຍ ເມື່ອກີ້ນີ້ບ່າວຊຽງເພິ່ນພາປູກອັນຫົວສີໄຄບໍ່? ໂດຍ. ອໍ ຈັ່ງພໍຈັ່ງວ່າແດດມາແລ້ວ ພີ່ນ້ອງເອີຍເນາະ. ຢ້ານດົນເຕີບຢູ່ເດີ ຝົນຊິຕົກບາດນີ້ ລາວພາປູກຫົວສີໄຄຊ້ຳເນາະ. ລຸ້ນເບິ່ງ ຄຳບໍ່ແລ້ງກໍຖ້ວມແລ້ວ ພີ່ນ້ອງເອີຍ ປູກຫົວສີໄຄເນາະ. ເພິ່ນປູກກັນເຈື່ອນໄວ້ກ່ອນ ປູກເປັນຈຸດເປັນຈຸດໄວ້ ພໍໄດ້ບາດແລ້ວມາຂໍນຳນ້ອງເພິ່ນເມືອໃສ່ຕົ້ມໄກ່ເນາະ. ໃສ່ຕົ້ມໄກ່ ແຊບ ມັນຫອມ. ເອົາ ຄ່ອຍເຮັດໄປ ພີ່ນ້ອງເອີຍເນາະ. ກະທັກທາຍສະບາຍດີ ບັນຍາກາດຕອນແລງໆ ມື້ນີ້ກະຍັງບໍ່ທັນໄດ້ໄປທາງອື່ນທາງໄກ ພີ່ນ້ອງເອີຍເນາະ. ຫາວົນເຂົ້າມາຫາທາງນ້ອງເພິ່ນອີກເນາະ ມາຍູ້ມາຫຍັງຊ່ອຍ ມາເບິ່ງຊ່ອຍນ້ອງກ່ອນ. ເດ້ ຫົວສີໄຄຍັງຢູ່ ລູກຊິເອົາໄປປູກໃສສະບາດນີ້? ປູກທາງຂ້າງ ທາງຮອບດິນເຈົ້ານີ້ເດີ ມັນຈັ່ງອັນນັ້ນ. ໂທ້ ເມື່ອຍແລ້ວ ບໍ່ໄຫວແລ້ວເນາະ ທາງນ້ອງມາຍເພິ່ນບໍ່ໄຫວແລ້ວວ່າຊັ້ນ. ດຽວຄ່ອຍເຮັດອີກ ມື້ອື່ນຍັງເຮັດອີກກໍໄດ້ເນາະ. ເຮັດມື້ເລັກມື້ນ້ອຍໄປກ່ອນ ແຕ່ວ່າທາງພໍ່ລາວກັບແມ່ນີ້ຢາກໃຫ້ມັນແລ້ວມື້ນີ້ວ່າຊັ້ນ ພີ່ນ້ອງເອີຍເນາະ. ໄດ້ລົງມືເຮັດຫຍັງໃດກໍຢາກໃຫ້ມັນແລ້ວແລ້ວວ່າຊັ້ນຊະເນາະ. ແຕ່ມັນຊິໄຫວຢູ່ບໍ່ ພີ່ນ້ອງເອີຍເນາະ ເມື່ອຍຊ້ຳ. ແຕ່ວ່າອາຈານມາເບິ່ງຊື່ໆ ກໍຍັງເຫື່ອໄຫຼໄຄຍ້ອຍຢູ່ເລີຍນີ້ ພີ່ນ້ອງເອີຍເນາະ. ເຮີ້ຍ ບໍ່ມີແນວກິນມື້ແລງຕົວະລູກ. ເອົາ ໂດຍ ລະບ່າວເອົານີ້ມາຝາກເດີ. ໂດຍ ເອົາໝາກແຕງ ນ້ຳສຸດນ້ຳໄຮ່ເຈົ້າມີຢູ່ບໍ່? ບໍ່ມີ. ເອົ້າ ຕາຍ ຄືບໍ່ປູກລູກຫຼ້າ? ຖ້າປູກມັນຕາຍ. ມັນຕາຍ. ໂດຍ. ນ້ຳຖ້ວມບໍ່? ນ້ຳ ບໍ່ ມັນບໍ່ອອກ ແດດ ແດດຫຼາຍແລ້ວ ມັນບໍ່ອອກບາດນີ້. ໂດຍ. ໂອ້ ເຮົາສອງຄົນກຳລັງຂາຍ. ເອົາ ນີ້ແຫຼະພີ່ນ້ອງເອີຍ ສອງໜ່ວຍ ເອົາໃນມັນໄວ້ປູກເດີ. ໂດຍ. ປູກຕາມໄຮ່ແບບນີ້ຊົງຊິງາມແທ້ນີ້ພີ່ນ້ອງເອີຍເນາະ. ໂດຍ. ບໍ່ເວົ້າໄດ້ນີ້ ປູກນີ້ຊ່ຳຊິກິນນີ້ພີ່ນ້ອງເອີຍ. ຕາກໃຫ້ມັນແຫ້ງກ່ອນ ໃນມັນຈຶ່ງເອົາໄປປູກເດີ. ໂດຍ. ເອົາ ກ່ອນອື່ນກໍກິນກ່ອນເດີພີ່ນ້ອງເດີ. ໂອ້ຍ ໜັກເດ້ນີ້ພີ່ນ້ອງເອີຍ. ໂທ້ ເມື່ອຍເນາະ ເມື່ອຍບໍ່? ເມື່ອຍ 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 ເມື່ອຍເນາະ. ໂດຍ. ໂອ້ຍ ລະແກເນາະ ເມື່ອຍເນາະ. ໂດຍ ພາສາເຮົາເອີ້ນວ່າລະແກ ລະແກ. ໂດຍ. ເມື່ອຍເນາະ ຢາກໃຫ້ມັນແລ້ວເດ້ ວ່າຈັ່ງໃດຢາກໃຫ້ມັນແລ້ວ. ອອມມອມໃຈ ອອມມອມໃຈ. ໂດຍ. ອອມມອມໃຈນີ້ຢາກໃຫ້ມັນແລ້ວບໍ່? ໂດຍ. ມື້ອື່ນເຮັດໃໝ່ເດີ ມື້ອື່ນມາເຮັດໃໝ່ ວ່າຈັ່ງໃດ? ຕະລືມແອນຕະແລ້ວ ຕະລືມແອນຕະ ຕະລືມແອນຕະ ຕະລືມແອນຕະນະ ມື້ອື່ນມາເຮັດໃໝ່. ໂດຍ. ຕະລືມແອນຕະກ່ອນກໍໄດ້ຊັ້ນເນາະ ມື້ອື່ນຈັ່ງມາເຮັດໃໝ່ເນາະ. ຕະລືມແອນຕະ ພີ່ນ້ອງ ຕະລືມແອນຕະກ່ອນເດີ. ມື້ນີ້ເມື່ອຍເລີຍພີ່ນ້ອງເອີຍເນາະ ເນາະແມ່ເນາະ. ໃຜຊິໜຶ້ງເຂົ້າຖ້າຢູ່ພຸ້ນ? ແມ່ຕູ້ ແມ່ຕູ້ໜຶ້ງເຂົ້າຖ້າເນາະ. ອອມມອມໃຈຄືຫຍັງກໍອອມມອມໃຈ? ຈັກແຫຼະ ເຮົາກໍງົງກັນແຫຼະ ບໍ່ນ້ອງໄມ້ ອອມມອມໃຈຄືຫຍັງ? ເຈົ້າເວົ້າເມື່ອກີ້ນີ້ ບໍ່ຮູ້. ອອມມອມໃຈນີ້ ອອມມອມໃຈ ອອມມອມໃຈ ມັນຄືຫຍັງ? ໄວ້ຄືໃຫ້ຊິແລ້ວ ໃຫ້ມັນແລ້ວຊິບໍ່? ໂດຍ. ມອມໃຈ ມອມ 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 ມອມໃຈເນາະ. ໂດຍ. ໂອ້ ສວນນ້ອງໃກ້ໆນີ້ແຫຼະ ນີ້ມັນຢາກຕ່ຳຢູ່ໝ່ອງນະເນາະ. ເວົ້າກໍໃຫ້ມັນແລ້ວ ແລ້ວແຕ່ຊຸດໃຈວ່າ. ອອມມອມໃຈ. ໂອ້ຍ ນ້ອງເພິ່ນເມື່ອຍແລ້ວ ນ້ອງເພິ່ນຫົວຫຍຸ້ງຫົວຫຍອງເບິດແລ້ວ ເມືອຫາອາບນ້ຳອາບທ່າແລ້ວລູກເດີເນາະ. ມື້ນີ້ບໍ່ໄຫວແລ້ວນີ້ພີ່ນ້ອງເອີຍ. ໂອ້ ຄ່ອຍເຮັດໄປ ມື້ລະເລັກມື້ລະໜ້ອຍເອົາເນາະ. ໂດຍ ເຮັດມື້ດຽວໂລດ ມັນບໍ່ໄຫວເດ້ນີ້ພີ່ນ້ອງ. ບໍ່ໄຫວແລ້ວ ອັນນີ້ກະເຮັດມື້ນີ້ແຫຼະ ກະຢູ່ພັກໜ້ອຍໜຶ່ງກະເຮັດເລີຍ. ຢູ່ກະຢູ່ລ້າໆແຫຼະ. ນີ້ໄດ້ແລ້ວ ແຕ່ກີ້ບ່ອນເຮົາຢູ່ກະເປັນໂພນໃຫຍ່ກະຍັງ ເຮົາຂຸດແບບນີ້ແຫຼະ ຂຸດຖົມ ຂຸດຖົມຄູ່ມື້ແຫຼະ. ມັນກະພຽງໄປເອງມັນເນາະ. ໂດຍ. ເອີ ມັນບໍ່ແພ້ຄົນດອກພີ່ນ້ອງເອີຍ. ໄດ້ດິນສ່ວນໂຕ ນ້ອງໄມ້ນ້ອງທາກະຂີ້ຄ້ານເຮັດກີຕາແລ້ວບັດນີ້. ເອີ ຫາຜັກມາປູກແລ້ວລູກ ອັນນີ້ເນາະ. ເອົາມາ ຂຶ້ນມາຮອບໜ້າລະບ່າວຊິຊື້ຕົ້ນໄມ້ມາໃຫ້ເດີ. ຢາກໄດ້ຕົ້ນຫຍັງ? ເອົາຕົ້ນຫຍັງ? ຕົ້ນຫຍັງກະເອົາໝົດ. ເອີ ເອົາຕົ້ນຫຍັງເດ້ ຫາຫັກເອົານຳທາງກະໄດ້ດອກຊັ້ນເນາະ. ບໍ່ຊື້ກະຢ່າເນາະ ໂຕນັ້ນ. ໂຢ ວ່າເອົາຕົ້ນຫຍັງກະໄດ້ວ່າຊັ້ນເນາະ. ໝາກມ່ວງ ໝາກມ່ວງມີເດ້ນີ້ ສອງສາມຕົ້ນພຸ້ນໝາກມ່ວງ. ເອົາຫຍັງອີກບາດນີ້? ເອົາ ໝາກມ່ວງເຂົາກະຍາກ ຢາກໄດ້ໝາກມ່ວງຕົວເອງ. ເອົາໝາກມ່ວງເນາະ. ໂດຍ ໝາກມ່ວງໃຫຍ່ ໝາກມ່ວງໂລເນາະ. ແລ້ວກະເອົາຫຍັງອີກບາດນີ້? ໝາກ ໝາກລິນຈີ ໝາກລິນຈີ. ແລ້ວກະໝາກຫຍັງອີກ? ເຮົາໃຫ້ສາມຕົ້ນ ຊິຊື້ມາຝາກຮອບໜ້າເດີ. ໝາກມ່ວງແຫຼະສອງຕົ້ນ. ໂອ້ ເອົາໝາກມ່ວງສອງຕົ້ນເລີຍ. ເອົາໝາກມ່ວງໃຫຍ່ ໝາກມ່ວງນ້ອຍເນາະ. ໂດຍ. ເອີ ມາປູກ ພໍໄດ້ມາຂໍກິນນຳນ້ອງເພິ່ນບັດແລ້ວພີ່ນ້ອງເອີຍເນາະ. ບັດພຸ້ນແຫຼະ ກາຍໄປກາຍມາ ບັດເຖົ້າບັດໂອເນາະ ຊຸມເຈົ້າໄດ້ລູກໄດ້ເຕົ້າ ພໍວ່າ ໂອ້ ມາຢ້ຽມຢາມນ້ອງມາຍນ້ອງທາຍເບິ່ງກ່ອນ ມາແລ້ວພໍໄດ້ຂໍກິນໝາກມ່ວງນຳເນາະ. ເອີ ຄຳຊຸມລະບ່າວຫຼາຍຟ້າຫຼາຍປີ ພວກລະບ່າວແວະເຂົ້າມາຫາ ກະຊິຕ້ອນຮັບລະບ່າວຢູ່ບໍ່? ຕ້ອນຮັບຢູ່. ບໍ່ໄດ້ລືມກັນຕິເນາະ? ໂດຍ. ຢ້ານວ່າແລ້ວເຮືອນແລ້ວຊານໄປແລ້ວ ຢ້ານວ່າລືມກັນເນາະ. ບໍ່. ໂອ້ຍ ພີ່ນ້ອງເອີຍເນາະ ຮັກແພງກັນໄວ້ເດີລູກເດີເນາະ. ເອີ ເທື່ອໜ້າເທື່ອໃນຊິແວະມາດິນມາແອ່ນນຳເນາະ ບັດດົນນານໄປແລ້ວກໍໄດ້. ພຸ້ນແຫຼະ ເຮືອນຊານແລ້ວຄົບເບິດພຸ້ນແຫຼະພີ່ນ້ອງເອີຍ ກໍຊິໄດ້ໄປທາງໃໝ່ ຄືນ້ອງນ້ຳນີ້ແຫຼະນີ້ເນາະ ສົມບູນແບບ ເຮືອນຊານງາມແບບນີ້ພີ່ນ້ອງເອີຍ. ທາງພວກເຮົາກະແວະວຽນເຂົ້າມາຢ້ຽມມາຢາມນ້ອງເພິ່ນຄືເກົ່າເນາະ ບໍ່ໄດ້ຫຼົງບໍ່ໄດ້ລືມກັນ ຮັກແພງກັນໄວ້ ມີຫຍັງກະຊ່ອຍເຫຼືອກັນເນາະ. ໂອ້ຍ ຜູ້ທາງລຸງໜວດກໍມາແລ້ວ ບໍ່ໄດ້ຫາປາມື້ນີ້ເນາະ. ມີບໍ່ມອງ ມອງໂຕໃຫຍ່ໆເນາະ? ມື້ນັ້ນເຫັນທາງອັນ FC ບອກວ່າ ຄືບໍ່ໃຫ້ຊື້ມອງອັນຫ່າງໆໃຫ້ນ້ອງເພິ່ນແດ່ ມັນຢາກໄດ້ປາໃຫຍ່ວ່າຊັ້ນເນາະ. ເອີ ອັນນີ້ມັນມອງນ້ອຍແລ້ວ ມັນໄດ້ແຕ່ປານ້ອຍເພິ່ນວ່າ ພີ່ນ້ອງເອີຍເນາະ. ເອີ ມື້ໜ້າພຸ້ນແຫຼະເນາະ. ເອີ ໂອ້ ສະບາຍດີລຸງໜວດ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ. ໂອ້ຍ. ເອີ ມາແມ່ ມາຂຸດຊ່ອຍລາວນີ້ ລາວລະແກ່ລຶເລີຍເດ້ນີ້ພີ່ນ້ອງເອີຍ. ແກ່ລຶເລີຍຕິ? ແມ່ນ. ດີນີ້ເນາະ. ເອີ ໂອ້ ຄ່ອຍເຮັດໄປ. ໃຫ້ນ້ອງໆ ນຸ່ງໆ ກໍເສີມແລ້ວກໍດີໃຈແລ້ວ ທາງອ້າຍນີ້. ບໍ່ໄດ້ຂຸດຊ່ອຍກໍໂອເຄແລ້ວ ຊ່ຳຊ່ອຍແລ້ວ. ໄດ້ຍ້ອນທີມງານນັ້ນແຫຼະ ໄດ້ດິນໄດ້ຕອນ. ກໍຂອບອົກຂອບໃຈ. ລຸງໜວດມາຈົນຈຳບໍ່ໄດ້ ມາຕອນນັ້ນ ຜູ້ໃຫຍ່ໃຈດີ ທັງເປັນປ່າເປັນດອນ. ເອີ ລຸງໜວດບໍ່ໄດ້ເຫັນຈັກເທື່ອບໍ່ຊະ ແຕ່ນີ້ນະ? ຍັງໄດ໋. ເອີ. ມາຕອນທີ່ວ່າມື້ແລກໆເລີຍ ມາກັບອ້າຍເພິ່ນເນາະ. ເອີ ມື້ນັ້ນແຫຼະ. ໂດຍ. ຍາມນີ້ຫຼົງພີ່ນ້ອງ ກັບພໍ່ຕູ້ 7 ປີ. ໂດຍ. ບ່ອນນັ້ນກໍຍັງໂພນເຮົາຢູ່. ໝ່ອງໃດ? ໝ່ອງນີ້ແຫຼະໂພນນີ້ ໝ່ອງນີ້ນີ້ ໝ່ອງຂ້ອຍໄລ່ໜູມື້ນະເນາະ. ຂ້ອຍຄົບໜູກີ້ອີກອີກອີກມື້ນະ ເຫັນບໍ່? ໄດ້ບໍ່? ໂອ້ຍ ສອງໂຕພຸ້ນເນາະລູກເນາະ ແມ່ນບໍ່? ເອີ ຂ້ອຍຄົບໜູມື້ນັ້ນ ໄດ້ເບິ່ງຢູ່ບໍ່? ຮະ ເຫັນຢູ່ບໍ່? ເຫັນຢູ່ ຫາກແຕ່ວ່າກໍບໍ່ໄດ້ອັນລະອຽດປານໃດເນາະ. ເອີ ເອົາ ໂອເຄ ຊັ້ນ ອັນເຮັດວຽກຊະ ພັກຜ່ອນເດີ ຈັກໜ້ອຍເດີ ມັນເມື່ອຍເດ້ນີ້ພີ່ນ້ອງເອີຍ. ເມືອປະກ່ອນ ບາດນີ້ເອົາໝາກແຕງມາໃຫ້ເພິ່ນໄວ້ປູກຢູ່ໄຮ່ນຳເດີ ເນາະ ອ້າຍເດີ. ເມືອປະກ່ອນ ສະບາຍດີ. ສະບາຍດີ ໃຫ້ຢູ່ດີມີແຮງນີ້ເດີ ເອີ ເມືອພັກຜ່ອນກ່ອນມື້ນີ້. ໂດຍ. ໃຫ້ລອດປອດໄພ ໃຫ້ລ່ຳລວຍນີ້ເດີ. ເຈົ້າ ພີ່ນ້ອງເອີຍເນາະ ທັງຢູ່ໃນ ແລະ ຕ່າງປະເທດ ກໍຍິນດີ ເຮືອນຊານຄອບຄົວ ຄືນ້ອງມາຍນ້ອງທາຍນີ້ແຫຼະ ໃຫ້ທີມງານລະຢູ່ດີມີແຮງສູ່ໝູ່ສູ່ຄົນ. ໂດຍ. ທັງບ່າວນັ້ນບ່າວນີ້ ເຮົາກໍບໍ່ຈຳຊື່ ທັງໂອເຄນະ FC ລະ ໃຫ້ສູ່ໝູ່ສູ່ຄົນ. ເອີ ທີມງານຢູ່ດີມີແຮງ ໃຫ້ທຸກຄົນ ໂດຍ ປອດໄພ. ໂດຍ ໂດຍ ເອົາ ສູ້ໆ ໄປທາງໃດກໍມີແຕ່ລວຍເງິນຄຳນັ້ນແຫຼະ. ໂອ້ຍ ພີ່ນ້ອງເອີຍ ສຸດຍອດລະ ຫຼັກໆຄືວ່າໃນຮ່າງກາຍສຸຂະພາບແຂງແຮງນີ້ແຫຼະ ໃຫ້ຈະ ະເລີນຮຸ່ງເຮືອງ ຈົນເຖົ້າອາຍຸຍືນນັ້ນແຫຼະ. ໂດຍ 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 ສາທຸເນາະ. ເອົາ ພີ່ນ້ອງເອີຍ ພາລູກພາເຕົ້າເມືອພັກຜ່ອນຊະເນາະ ເພິ່ນເມື່ອຍລະແກ່ລະຫັ້ນ ພີ່ນ້ອງເອີຍ. ກິນເຂົ້າກິນນ້ຳເດີ. ໂດຍ ເບິ່ງ ພີ່ນ້ອງເອີຍເນາະ ມາເບິ່ງອັນສວນນ້ອງນ້ຳເພິ່ນກ່ອນ ຄືວ່າງາມແທ້ອັນນີ້ເນາະ. ໂອ້ ເຂົ້າລາວງາມ. ອໍ ພີ່ນ້ອງເອີຍ ໂອ້ ເຂົ້າງາມເນາະ. ໂອ້ ເຂົ້າໄຮ່ພີ້. ອໍ ເຕົ້າຂຽວ ພີ່ນ້ອງເອີຍເນາະ ກຳລັງແຕກກໍ ຫຍ້າກໍບໍ່ມີເນາະ. ເພິ່ນເສຍຫຍ້າ ເພິ່ນຫຼົກຫຍ້າອອກແລ້ວ ມີແຕ່ກົກເຂົ້າສະຫຼຸບສັບລາບຢູ່ນີ້ ພີ່ນ້ອງເອີຍ. ປ້າ ງາມເດີເນາະ. ແຕ່ວ່າເພິ່ນບໍ່ນິຍົມກັນປູກອັນວ່າໝາກແຕງເດ້ ພີ່ນ້ອງເອີຍເນາະ. ບໍ່ປູກໝາກແຕງ ບໍ່ປູກອັນໝາກໂມເນາະ ມີແຕ່ເຂົ້າຢ່າງດຽວນີ້. ຄັນປູກໝາກແຕງນີ້ຍັງຊິບໍ່ເວົ້າງາມນີ້ຂະໜາດເດ້ນີ້ ພີ່ນ້ອງເອີຍເນາະ. ອາກາດດີໆ ກິ່ນອາຍທຳມະຊາດ ພີ່ນ້ອງເອີຍເນາະ. ຂຽວຊະອູ້ຊະອຸ່ມ ປັກຊຸ່ມຊຸ່ມລິນ ບັນຍາກາດແບບນີ້ກະພີ້ເດີ ພີ່ນ້ອງເອີຍເນາະ. ບ້ານສະກີພີນ ເມືອງເຊໂປນເນາະ ແຂວງສະຫວັນນະເຂດ ກະຖືວ່າພູຜາກະຖືວ່າຕົ້ນໄມ້ໃຫຍ່ບໍ່ຢາກມີແລ້ວ ພີ່ນ້ອງເອີຍເນາະ. ບຸກເບີກກະບໍ່ເຮັດກະບໍ່ລອດວ່າຊັ້ນຊະເນາະ. ຄືແບບນີ້ແຫຼະ ຕົ້ນໄມ້ນີ້ເຫຼືອແຕ່ຕໍສະຫຼຸບສັບລາບ. ມັນຈຳເປັນຕ້ອງໄດ້ທຳລາຍລ້າງ ເພື່ອປູກຝັງລ້ຽງຊີບເນາະ. ຖ້າເລືອກໄດ້ເພິ່ນກໍບໍ່ຢາກທຳລາຍຫຼອກ ພີ່ນ້ອງເອີຍ. ກໍຫຼາຍຄູ່ຫຼາຍຄົນກໍວ່າ ໂອ້ຍເນາະ ທຳລາຍໂລກ ຈັ່ງພໍໂລກຈັ່ງຮ້ອນເນາະ. ເພາະວ່າຄັນບໍ່ເຮັດກະເພິ່ນກໍບໍ່ມີກິນເດ້ ພີ່ນ້ອງເອີຍເນາະ. ຊິໄປເວົ້າເພິ່ນວ່າເພິ່ນທຳລາຍຈັ່ງຊັ້ນຈັ່ງຊີ້ກໍບໍ່ແມ່ນເດີໂຕນີ້ເນາະ. ຕ້ອງທຳຄວາມເຂົ້າໃຈເນາະ ເພາະວ່າຖ້າໃຜບໍ່ຢູ່ຈຸດນີ້ແມ່ນບໍ່ເຂົ້າໃຈແລ້ວ ພີ່ນ້ອງເອີຍເນາະ. ກະເຮັດໃດຊະເນາະ ສ້າງສາເພື່ອຄວາມຢູ່ລອດເນາະ ກະທົດແທນເອົາດ້ວຍຕົ້ນໄມ້ຕົ້ນຕອກດ້ວຍກັນ ພີ່ນ້ອງເອີຍ ເນາະ. ໂອເຄ ທາງບ່າວຈັນກະຊິຂໍໂຕລ່ຳລາຫາພັກຜ່ອນກ່ອນມື້ນີ້ ພີ່ນ້ອງເອີຍເນາະ. ຄ່ຳແລ້ວ 6 ໂມງແລງແລ້ວຕອນນີ້ເນາະ. ທາງນ້ອງນ້ຳເພິ່ນມີອີ່ຫຍັງເນາະ ກິນແລງມື້ນີ້ນ້ອງ? ເປັນຕາແຊບຢູ່ບໍ່? ຢາກກິນນຳເດ້ ພີ່ນ້ອງເອີຍ. ເພິ່ນກຳລັງຊິຄຸກໆຕຳໆກັບສາວ ສະບາຍດີ ເພັນເນາະ. ສາວເຮງ ພີ່ນ້ອງເອີຍ ຫາກໍຂຶ້ນມາຮອດ ມາກັບບ່າວເຜິ້ງສອງຄົນ. ເຮີ້ຍ ອັນນີ້ຄົກບໍ່ນີ້? ອ້າຍບຸນລະບໍ່ໄດ້ມາບໍ່? ແມ່ນ ເພິ່ນດຳນາ ກອງກົ້ນກົ້ນມັນຢູ່ ຍັງນາຫຼາຍ. ເມືອບໍ່? ເມືອດຳຊ່ອຍ 150,000 ມື້ໜຶ່ງ ມື້ລະ 150,000. ຊິເມືອ. ດຳເປັນຢູ່ບໍ່? ດຳຊ່ອຍ. ດຳເປັນຢູ່ບໍ່? ດຳເປັນຢູ່ບໍ່? ເປັນກະດຳ ເນາະ. ໄປຫັ້ນແລ້ວ ແມ່ນ ແລ້ວກໍເປັນ. ຂະໜາດຂ້ອຍເຮັດໄຮ່ ເຮັດໄຮ່ເຮັດສວນກະ ຍັງໄດ້ເນາະ. ໂດຍ. ແຕ່ບິດກະໃຜເຮັດບໍ່ເປັນເດ້ເນາະ. ໂດຍ ເຮັດຫຍັງຕ້ອງຮຽນ ເນາະ. ບໍ່ຮຽນບໍ່ເປັນ. ກຳລັງຊິຕຳເຮັດຫຍັງນີ້? ກິນສົ້ມ. ກິນສົ້ມ. ແຈ່ວຫວານ. ໂດຍ. ເຮັດແຈ່ວຫວານ ແຕ່ເບິ່ງແລ້ວຄືຊິເປັນແຈ່ວເຄັມ ເບິ່ງຄັກແລ້ວພີ່ນ້ອງເອີຍເນາະ. ແຈ່ວຫວານ. ເອີ ຍ ແມ່ນເຕີບ. ປຶກນ້ຳຕານ. ເສື້ອງາມເນາະ. ໂດຍ ງາມເດ້. ຫຼາຍຄົນຢູ່ ເພິ່ນວ່າເອົາໃຫ້ນ້ອງເຮງເດີ ນ້ອງເຮງຢາກໄດ້ຢູ່ບໍ່? ຢາກໄດ້. ໂອ້ ແມ່ນ ແມ່ນບໍ່? ແມ່ນຢູ່ບໍ່? ແມ່ນ ພີ່ນ້ອງ ຢາກໄດ້ເນາະ. ຢາກໄດ້ເສື້ອ. ດຽວ ບ່າວຈັນຊິເອົາໃຫ້ເດີຊະເດີເນາະ. FC ກໍຕ້ອງຢາກໄດ້ເສື້ອ. ເປັນ FC ຢູ່ບໍ່ນີ້? ແມ່ນ FC ບ່າວຈັນ. ເອົາແຂນສັ້ນແຂນຍາວ? ແຂນສັ້ນກໍໄດ້ ແຂນຍາວກໍໄດ້ ບໍ່ເປັນຫຍັງ. ຢ້ານວ່າຢາກອັນແຂນຍາວຄືນ້ອງນ້ຳເພິ່ນເນາະ. ເອົາໃຫ້ແຂນຍາວກໍເອົາແຂນຍາວ. ເສື້ອງາມເນາະ ເສື້ອງາມ ຄົນກໍງາມ ພີ່ນ້ອງເອີຍ. ເອົ້າ ເພິ່ນເຮັດກິນສົ້ມ ຄ່ຳແລ້ວຍັງພາກັນກິນສົ້ມກຶບຢູ່ເນາະ. ບ້າ ລະວັງເດີ ໃຄຢູ່ດອກ ຫ້ອງນ້ຳລາວມີແຫຼະ ພີ່ນ້ອງເອີຍ. ທັນຢູ່ຫ້ອງນ້ຳ ເນາະ ຫ້ອງນ້ຳຢູ່ໃກ້ໆ ໃຄຢູ່. ເອີຍ ເອົາ ເພິ່ນຊິເຮັດກິນສົ້ມໝາກຫຍັງ ສົ້ມໝາກມ່ວງບໍ່? ຫາກໍມາແຕ່ເຮືອນນ້ອງຫຼ້ານ້ອຍບໍ່? ໂດຍ. ຽວຫວານ ແຈ່ວເຄັມເນາະ. ໂຕ ເອົາ ພີ່ນ້ອງເອີຍ ບໍ່ໄດ້ເປັນເບົາຫວານກໍເນາະ ຊິແມ່ນຄົນຍັງບໍ່ທັນມີຄວາມຮັກນີ້ເນາະ ສະແດງວ່າໃສ່ນ້ຳຕານຫຼາຍນີ້ ຕ້ອງການຄວາມຫວານ. ຮຶບ ຄົນກຳລັງມີຄວາມຮັກ ຂາດຄວາມຫວານບໍ່ໄດ້ບໍ່? ຂາດຄວາມຫວານບໍ່ໄດ້. ໂອ້ຍ ໂອ້ຍ ເອົາ ເດີ ມື້ໜ້າດຽວລາວບ່າວຊິມາໃຫ້ເດີ. ໂດຍ ພາກັນກິນຊະ ພີ່ນ້ອງເອີຍເນາະ ວ່າຈັ່ງ ໂອ້ ມາເບິດແລ້ວບາດນີ້ ພີ່ນ້ອງເອີຍເນາະ. ຄັກໆ ເອົາໄປຕ້ອນຮັບໝູ່ກ່ອນເນາະ. ໄປ ຫ້ອງນ້ຳເພິ່ນກະ ນ້ອງນ້ຳເພິ່ນກຳລັງຊິມີເຮືອນຄົວ ກຳລັງຊິເຮັດເຮືອນຄົວຢູ່ນີ້ ພີ່ນ້ອງເອີຍເນາະ. ໂທ້ ເອົາ ກະໂອເຄ ມື້ນີ້ກະຖ່າຍທຳໃຫ້ພີ່ນ້ອງເບິ່ງສ່ຳນີ້ກ່ອນເນາະ ຄ່ຳມືດຕື່ນຕາ ມື້ອື່ນພົບກັນໃໝ່ເນາະ. ກະຊິແວະວຽນເຂົ້າມາຈົນພຸ້ນແຫຼະ ເຮືອນຊານນ້ອງຊອງເພິ່ນ ນ້ອງເພິ່ນສຳເລັດເສັດສິ້ນພຸ້ນແຫຼະ ພີ່ນ້ອງເອີຍເນາະ. ກະຂໍຂອບໃຈ ຂອບຄຸນ ຂອບຄຸນທີ່ຕິດຕາມຮັບຊົມເດີ ພີ່ນ້ອງເນາະ. ສະບາຍດີເນາະ ນ້ອງເພິ່ນກຳລັງເຮັດຫ້ອງຄົວ ອາດຊິໄດ້ເຫັນນ້ອງນ້ຳເພິ່ນເຮັດກິນຢູ່ນີ້ເດີ ບາດນີ້ ພີ່ນ້ອງເອີຍເນາະ. ມັນຕ້ອງມີປະຕູປິດໄວ້ເດ້ໂຕນີ້ເນາະ ຖ້າບໍ່ມີປະຕູປິດໄວ້ນີ້ ໝູໝາເຂົ້າກາງຄ່ຳກາງຄືນ. ເອົາເນາະ ໄປ ສະບາຍດີເດີ.